ສະບາຍດີ. ຄົນປັນຍາໃນພາສາສຸພາສິດ ຈາກພູມປັນຍາສຽວສະຫວາດ ໂດຍ ດອກເຕີ ທອງຄຳ ອ່ອນມະນີສອນ. ຕໍ່ໄປຂໍເວົ້າເລື່ອງ ເສຍສັດນີ້ຕົວຕາຍດີກວ່າ. ຄຳວ່າສັດໃນສຸພາສິດນີ້ມາຈາກພາສາປາລີ ສັດຈະ ແປວ່າຄວາມຊື່ສັດນັ້ນເອງ. ຄົນທີ່ໄດ້ຮັບການສຶກສາອົບຮົມຝຶກແອບດີ, ມີສິນທຳ, ວັດທະນະທຳປະຈຳໃຈນັ້ນ, ນອກຈາກຈະເປັນຄົນດຸໝັ່ນ, ເຂັ້ມແຂງ, ປະກອບອາຊີບໃນທາງຊອບທຳ, ສ້າງແຕ່ຄຸນງາມຄວາມດີ, ລະເວັ້ນຄວາມບໍ່ດີ, ຫຼີກໜີຄວາມໂຫດຮ້າຍປ່າເຖື່ອນ, ຝຶກຝົນຫຼໍ່ຫຼອມແນວຄິດຄຸນສົມບັດ ໃຫ້ເປັນຄົນມີໃຈສະອາດ, ບໍລິສຸດ, ປອດໃສ, ຮັກຄວາມກ້າວໜ້າ, ແລ້ວຍັງເປັນຜູ້ທີ່ກ້າຫານເຂັ້ມງວດໃນການປະຕິບັດລະບຽບວິໄນຂອງສັງຄົມ ແລະ ກົດໝາຍຂອງບ້ານເມືອງຢ່າງເອົາການເອົາງານອີກດ້ວຍ. ນັກປາດບູຮານລາວເອີ້ນຄົນປະເພດນີ້ວ່າ ຄົນມີສັດຈະ ຄື ມີຄວາມຊື່ສັດ, ບໍລິສຸດ, ປອດໃສ ແລະ ເວົ້າແທ້ທຳຈິງ ເປັນອຸດົມການຂອງຊີວິດ. ສັດຈະຄືຫຍັງ? ສັດຈະຄືຄວາມຈິງ, ຄວາມຖືກຕ້ອງ, ຄວາມສົມບູນດ້ວຍເຫດ ແລະ ຜົນ. ຄວາມຈິງຄືສັດຈະນີ້ແບ່ງອອກເປັນສາມຢ່າງຄື ໜຶ່ງ ເວົ້າຈິງ ໝາຍຄວາມວ່າ ເວົ້າແທ້, ເວົ້າຄວາມຈິງ. ເມື່ອເວົ້າອອກດ້ວຍຄວາມຈິງໃຈຈິງແລ້ວ, ກໍຕ້ອງຕັ້ງໜ້າເຮັດດ້ວຍຄວາມດຸໝັ່ນ, ຂະຫຍັນພຽນໃຫ້ເກີດຜົນເປັນຈິງ. ບໍ່ເວົ້າຕົວະ, ບໍ່ເວົ້າສັບສໍ້ຫຼອກລວງ, ບໍ່ເວົ້າເລື່ອງຖະແຫຼງແປງຄາລົມ. ສອງ ເຮັດຈິງ ໝາຍຄວາມວ່າເຮັດແທ້ທຳຈິງ, ເຮັດຢ່າງພາກພຽນ, ມີຫຼັກການຖືກຕ້ອງຕາມເຫດຜົນ ແລະ ວິທະຍາສາດ ພ້ອມທັງສອດຄ່ອງກັບລະບຽບກົດໝາຍ, ຮີດຄອງ, ປະເພນີ ແລະ ວັດທະນະທຳອັນດີງາມຂອງຊາດ. ສາມ ຄິດຈິງ ຄືຄິດຢ່າງມີຫຼັກເກນ, ຄິດໃນທາງກ້າວໜ້າ, ສ້າງສັນ, ຄິດເພື່ອໃຫ້ເກີດປະໂຫຍດອັນຈົບງາມແກ່ປະເທດຊາດທີ່ແສນຮັກ, ແກ່ຕົນເອງ ແລະ ສັງຄົມ. ຄົນບໍ່ມີສັດຈະ ຄືຄົນບໍ່ຊື່ສັດ, ໃຈບໍ່ສະອາດ, ບໍ່ບໍລິສຸດ, ປອດໃສ, ມັກຕົວະຕົ້ມ, ຫຼອກລວງຜູ້ອື່ນ, ຫຼອກລວງປະເທດຊາດ, ຫຼອກລວງຕົນເອງ ແລະ ສັງຄົມ. ຜູ້ບໍ່ຮັກສັດຈະ ຄືຜູ້ບໍ່ມີສັດຈະໃນຫົວໃຈ, ບໍ່ຮັກຄວາມດີນັ້ນ ຈະເຮັດຫຍັງ, ທຳຫຍັງກໍບໍ່ຕັ້ງໃຈເຮັດຢ່າງແທ້ຈິງ. ຖ້າເຮັດກໍເຮັດແບບແປະໆບາງໆ, ເຮັດພໍແລ້ວມື, ຂີ້ແບະແງະງອນ, ເຮັດເພື່ອຕົບຕາຜູ້ອື່ນ. ຈະເວົ້າອັນໃດກໍເວົ້າບໍ່ຈິງ, ຈະຄິດອັນໃດກໍຄິດໄປເພື່ອປະໂຫຍດສ່ວນຕົວ, ຄັບແຄບ, ຂາດວິໄສທັດເບິ່ງການໄກ. ນັກປາດບູຮານເພິ່ນຕຳໜິຕິຕຽນຄົນປະເພດນີ້ວ່າ ເປັນຄົນບໍ່ດີ, ບໍ່ຄວນຄົບຫາສະມາຄົມດ້ວຍ, ບໍ່ຄວນຜູກມິດໄມຕີເອົາເປັນເພື່ອນ, ເປັນສະຫາຍ, ເພື່ອນເປັນເພື່ອນຕາຍ. ດັ່ງນັ້ນ, ມະນຸດຜູ້ປະເສີດຄວນຮັກສາສັດຈະ, ຄວນຖືເອົາຄວາມຊື່ສັດວ່າເປັນອຸດົມຄະຕິອັນຍອດຍິ່ງໃນຊີວິດຂອງຕົນ. ຄວນຈົດຈຳເອົາສຸພາສິດທີ່ວ່າ ເສຍສັດນີ້ຕົວຕາຍດີກວ່າ ມາເປັນຖ່ວນໄຟເຍືອງທາງສັງຄົມບ້ານເມືອງ, ກໍຄືປະເທດຊາດຈະໄດ້ຮຸ່ງເຮືອງສີວິໄລ, ບໍລິສຸດປອດໃສໃນແສງສະຫວ່າງແຫ່ງສັດຈະອັນແທ້ຈິງ. ສັດຈະຈິງແຈ່ມແຈ້ງ, ແສງສະຫວ່າງປັນຍາໃສ. ສັດຈະໃຈປະຈຳຈິງ, ບໍ່ເຈືອນຈາງຈົມນ້ຳ. ເຮັດຈິງທຳຈິງແທ້, ທາງຈະເລີນເຮືອງຮຸ່ງ. ຝູງຄົນຈິງຈິງບໍ່ເສົ້າ, ເປັນຄົນຄ້ຳຊາດປະຊາ. ທຳຈິງໃຈເກັ່ງກ້າ, ສາມາດຫັນຫານ. ທຸກທ່ານວາຈາຈິງ, ຈິງຊິພາລາວກ້າວ. ຄັນສັດຈະຫຼັ່ງລ້າວ, ທ້າວຕາຍດີກວ່າ. ມົວຢູ່ລວງຫຼອກຕົ້ມ, ເມືອງບ້ານຊິຈຸ້ມຈົມແທ້ນາ. ຂໍຂອບໃຈ.